ທຸກຄົນ ກະມາເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າເຈີກັນກະມື້ນີ້ຕຸກກະຈະພາມາເຂົ້າຄົວຄືເກົ່າເນາະທຸກຄົນເນາະ. ເຊິ່ງວ່າມື້ນີ້ຫັ້ນຈະພາມາເຮັດເມນູຜັດຄະນ້າໝູກອບແຊບໆແບບນີ້ກິນເນາະທຸກຄົນເນາະ. ເຊິ່ງວ່າຄລິບນີ້ກະຈະລວມທັງວິທີການຜັດຄະນ້າໝູກອບ ແລ້ວກະວິທີການທີ່ວ່າເຮົາຈະເຮັດໝູກອບແຊບໆແບບນີ້ເອົາມາໃສ່ຜັດກັບຜັກຄະນ້າແບບນີ້ເນາະທຸກຄົນເນາະ. ເຊິ່ງວ່າຈະມີວິທີການເຮັດແນວໃດ ດຽວເຮົາໄປເບິ່ງນຳກັນດັ່ງໃນຄລິບນີ້ເລີຍເນາະທຸກຄົນ. ອັນດັບແລກກໍຄືຈະໃຊ້ໃນສ່ວນຂອງໝູສາມຊັ້ນຕິດມັນແບບນີ້ເນາະທຸກຄົນເນາະ. ເຊິ່ງວ່າກະຕຸກຊື້ມາແພັກໜຶ່ງກະໄດ້ຕອນໜຶ່ງປະມານນີ້ ໜ້າຈະປະມານໂລໜຶ່ງປະມານນັ້ນເນາະ. ເຊິ່ງວ່າກະໄປລ້າງທຳຄວາມສະອາດແລ້ວ ແລ້ວເຮົາກະຈະມາຫັ່ນເດີທຸກຄົນເດີ. ເຊິ່ງຕຸກຈະຕັດເຄິ່ງແບບນີ້ເນາະ ເພື່ອວ່າງ່າຍເວລາທີ່ວ່າເຮົາຈະເອົາໄປອົບເນາະ. ເຊິ່ງວ່າການອົບມື້ນີ້ຫັ້ນນະ ຕຸກຈະອົບໃນໝໍ້ແອຟຣາຍ ຫຼືວ່າໝໍ້ທອດ ໝໍ້ອົບລົມຮ້ອນເນາະ. ເຊິ່ງເຮົາຈະບໍ່ໄດ້ເອົາໄປທອດໃນໝໍ້ນ້ຳມັນເນາະ. ເຊິ່ງອັນດັບແລກກໍຄືຈະມາຫັ່ນໃຫ້ເປັນຕາກະໂລເນາະທຸກຄົນເນາະ ໃຫ້ເປັນລາຍສະກອດ. ເຊິ່ງວ່າເຮົາຈະບໍ່ໄດ້ໄປຫັ່ນດ້ານທີ່ເປັນຊີ້ນເດີທຸກຄົນເດີ, ຈະມາຫັ່ນໃນສ່ວນທີ່ເປັນໜັງແບບນີ້ເນາະ. ນີ້ຕຸກກໍຈະຄ່ອຍໆຫັ່ນໄປໃຫ້ແລ້ວທັງສອງຕອນເນາະ, ກໍຈະໄດ້ປະມານນີ້ເນາະ. ຈະເຫັນເລີຍຕາກະເປັນຕາກະໂລລາຍສະກອດປະມານນີ້ເລີຍເນາະ. ອັນນີ້ກໍລຽບຮ້ອຍເນາະ, ສອງຕອນທີ່ເຮົາຫັ່ນ ເຮົາກໍຈະມາຫັ່ນທາງດ້ານໜັງແບບນີ້ຢ່າງທີ່ບອກເລີຍເນາະ. ຫຼັງຈາກນັ້ນກໍຄືຈະມາທາ ຫຼືວ່າມາໝັກດ້ວຍເກືອກັບແປ້ງນົວ, ເຊິ່ງວ່າຕຸກກະໃສ່ຢ່າງລະໜຶ່ງບ່ວງແກງ ຫຼືວ່າໜຶ່ງຊ້ອນໂຕະປະມານນັ້ນເນາະ. ເຊິ່ງເຮົາກໍຈະມາທາໃຫ້ທົ່ວເລີຍ ໃນສ່ວນຂອງດ້ານທີ່ເປັນໜັງ ແລ້ວກະສ່ວນທີ່ເປັນຊີ້ນແບບນີ້ເນາະທຸກຄົນເນາະ. ເຊິ່ງວ່າອັນນີ້ກະ ຖ້າວ່າຜູ້ໃດຢາກເຮັດໜ້ອຍເຮັດຫຼາຍກວ່ານີ້ນະທຸກຄົນ, ໃນສ່ວນຂອງເກືອແປ້ງນົວອັນໃດຈັ່ງຊີ້ ເຮົາສາມາດໄປລົດ ຫຼືວ່າໄປເພີ່ມໄດ້ເນາະ. ສຳລັບຕຸກຫັ້ນ ຕອນໜຶ່ງແພັກໜຶ່ງປະມານໂລແບບນີ້ ຕຸກກະໃສ່ຢ່າງລະໜຶ່ງບ່ວງພໍດີເນາະ. ອັນນີ້ກະຈະທາໃຫ້ທົ່ວເລີຍ. ຢ່າລືມວ່າເວລາທີ່ວ່າເຮົາທາເກືອກັບແປ້ງນົວຫັ້ນນະທຸກຄົນ ຫຼືວ່າຜົງຊູລົດຫັ້ນແຫຼະເນາະ, ກະໃນສ່ວນທີ່ເປັນດ້ານໜັງທີ່ວ່າເຮົາຫັ່ນເປັນແວ່ນເປັນຕາກະໂລໄວ້ຫັ້ນ ກະຄືພະຍາຍາມທາໃຫ້ເຂົ້ານຳເນື້ອນຳຮ່ອງຂອງຊີ້ນທີ່ວ່າເຮົາຕັດເຮົາຫັ່ນຫັ້ນເດີທຸກຄົນເນາະ, ທາໃຫ້ທົ່ວເລີຍເນາະ. ອັນນີ້ກະຕຸກກະຈະທາ ຫຼັງຈາກທີ່ວ່າເຮົາທາທົ່ວແລ້ວ ໄດ້ທັງສອງຕອນແບບນີ້ ເຮົາເອືອບເຮົາໝັກລຽບຮ້ອຍແລ້ວ. ອັນດັບຕໍ່ໄປກໍຄືຈະມາຕຽມໃນສ່ວນຂອງນ້ຳສົ້ມສາຍຊູເນາະທຸກຄົນເນາະ, ເຊິ່ງຍີ່ຫໍ້ໃດກໍໄດ້ທີ່ເຮົາມີທຸກຄົນ. ຕຸກກະຈະໃຊ້ເປັນຍີ່ຫໍ້ນີ້ ເປັນນ້ຳສົ້ມສີຂາວແບບນີ້ ແລ້ວເຮົາກໍຈະມາເທໃສ່ຖ້ວຍ ຫຼືວ່າໃສ່ພາຊະນະອັນໃດກໍໄດ້ທີ່ເຮົາມີເນາະ, ເພາະວ່າເຮົາຈະເອົາໃນສ່ວນຂອງໝູທີ່ວ່າເຮົາຫັ່ນເຮົາໝັກໄວ້ຫັ້ນລົງມາແຊ່ ມາໝັກໃນ ເອີ້ນວ່າໃດ ມາແຊ່ໃນນ້ຳສົ້ມແບບນີ້ເນາະທຸກຄົນເນາະ. ຈະໃສ່ໃນດ້ານທີ່ເປັນໜັງເດີທຸກຄົນເດີ ໃຫ້ຖ້ວມໜັງ ແຕ່ວ່າບໍ່ໃຫ້ນ້ຳສົ້ມສາຍຊູຫັ້ນຖ້ວມທັງໝົດຂອງໂຕຊີ້ນເນາະ, ເຮົາຈະໃຫ້ຖ້ວມສະເພາະດ້ານໜັງກໍພໍເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາໄດ້ແບບນີ້ ຕຸກກໍຈະແຊ່ ຈະແພັກ ຫຼືວ່າເຮົາຈະໃຊ້ເປັນພາຊະນະອັນໃດກໍປິດກໍໄດ້, ແຕ່ວ່າຕຸກຫັ້ນຈະໃຊ້ເປັນສ່ວນຂອງແຜ່ນທີ່ວ່າແຣັບອາຫານແບບນີ້ເນາະ, ເຮົາກໍຈະປິດ ແລ້ວກໍຈະພັກໄວ້, ເຊິ່ງວ່າໃນການພັກກໍຈະປະມານ 40 ນາທີ ປະມານນັ້ນເນາະທຸກຄົນເນາະ. ອັນນີ້ຫຼັງຈາກທີ່ວ່າເຮົາພັກໄວ້ຄົບເວລາ 40 ນາທີແລ້ວທຸກຄົນ, ນີ້ຕຸກກໍຈະມາເອົາອອກເນາະ. ເຮົາຕ້ອງເອົາໝູທີ່ວ່າເຮົາລົງໄປແຊ່ໃນນ້ຳສົ້ມສາຍຊູເອົາອອກມາທຸກຄົນ, ເພາະວ່າອັນດັບຕໍ່ໄປ ສະເຕັບຕໍ່ໄປກໍຄືເຮົາຈະເອົາໄປທອດ ຫຼືວ່າເອົາໄປອົບໃນໝໍ້ອົບລົມຮ້ອນ ຫຼືວ່າແອຟຣາຍຫັ້ນແຫຼະເນາະ. ນີ້ກະ ເຊິ່ງວ່າວິທີນີ້ນະ ຕຸກໃຊ້ມາແບບ ໂອ້ ກິນມາດົນແລ້ວເດ້ທຸກຄົນ, ຫຼາຍປີແລ້ວທີ່ວ່າເຮັດສູດນີ້ເນາະ. ງ່າຍ ແລ້ວກໍໜັງໝູຫັ້ນນະ ກອບບໍ່ແພ້ກັນກັບທີ່ວ່າເຮົາເອົາໄປຕາກແດດ ຫຼືໄປທອດໃນໝໍ້ນ້ຳມັນເລີຍທຸກຄົນ. ລອງເອົາວິທີນີ້ໄປໃຊ້ເບິ່ງເນາະ, ຮັບຮອງວ່າກອບແຊບຄືກັນເລີຍເນາະ. ອັນນີ້ຕຸກກໍຈະເອົາເຂົ້າໄປອົບກ່ອນເນາະ. ອັນນີ້ເຮົາກໍຈະມາເລືອກເນາະ, ຕຸກກໍຈະໃຊ້ຄວາມແຮງປະມານ 380 ແລ້ວກໍຈະອົບໄປປະມານຄັ້ງລະ 25 ນາທີເນາະ. ເຊິ່ງວ່າໃຊ້ເວລາອົບທັງໝົດຫັ້ນນະ ກ່ອນທີ່ວ່າໜັງໝູເຮົາຈະກອບຈະສຸກທົ່ວທັງສອງດ້ານ ກໍຈະປະມານ 60 ຫຼືວ່າ 70 ນາທີ ຊົ່ວໂມງກວ່າໆ ປະມານນັ້ນເນາະທຸກຄົນເນາະ. ນີ້ຕຸກກໍຈະຄ່ອຍກັບດ້ານ ພິກກັບໄປກັບມາໃຫ້ຈົນແບບໜັງໝູຫັ້ນເຫຼືອງກອບ ແລ້ວກໍດ້ານທີ່ເປັນຊີ້ນຫັ້ນສຸກເດີທຸກຄົນເດີ. ອັນນີ້ໜັງເຫຼືອງໆແບບນີ້ຫັ້ນນະທຸກຄົນ, ກະເຫຼືອງແບບນີ້ ເຖິງມັນຈະບໍ່ຟູເໝືອນກັບທີ່ເຮົາໄປທອດໃນນ້ຳມັນ ແຕ່ວ່າຄວາມກອບຫັ້ນນະທຸກຄົນ ສູດນີ້ຮັບປະກັນວ່າກອບແນ່ນອນເນາະ. ຖ້າຜູ້ໃດຍັງບໍ່ເຄີຍລອງຫັ້ນ ລອງເອົາວິທີຂອງຕຸກໄປໃຊ້ເບິ່ງເນາະ. ອັນນີ້ຕຸກກິນແບບ ໂອ້ ກິນມາດົນແລ້ວເດ້ທຸກຄົນ ແລ້ວກະງ່າຍສະດວກດີ ແລ້ວກະໄດ້ໝູ ອັນວ່າໃດ ໝູ ໝູກອບແທ້ໆຫັ້ນນະທຸກຄົນເນາະ. ນີ້ຕຸກກໍຈະມາຫັ່ນມາຊອຍໃຫ້ເປັນຕ່ອນພໍດີເດີທຸກຄົນເດີ ພໍດີຕ່ອນທີ່ວ່າເຮົາຫັ່ນເປັນແວ່ນເປັນຕາກະໂລໄວ້ ແລ້ວເຮົາກໍຕັດຕາມຮ່ອງຕາມຮ່ອງຂອງຊີ້ນທີ່ວ່າເຮົາຊອຍເຮົາຕັດໄວ້ໃນເບື້ອງຕົ້ນເນາະ. ຕຸກກໍຈະຊອຍໃຫ້ເປັນຕ່ອນນ້ອຍໆພໍດີຄຳເລີຍ ເພາະວ່າເຮົາຕ້ອງເອົາໄປຜັດໃສ່ກັບຜັກຄະນ້າໃນສະເຕັບຕໍ່ໄປເນາະທຸກຄົນເນາະ. ນີ້ຕຸກກໍຈະຄ່ອຍຕັດໄປກ່ອນເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາຕັດກໍຈະໄດ້ປະມານນີ້ເນາະທຸກຄົນເນາະ. ນີ້ເຮົາພັກໄວ້ໃນສ່ວນຂອງໝູກອບ ແລ້ວເຮົາກໍໄປຕຽມໃນຂັ້ນຕໍ່ໄປ ກໍຄືເອົາກະທຽມ ແລ້ວກໍໝາກເຜັດ ຫຼືວ່າພິກສົດຫັ້ນແຫຼະເນາະ ທີ່ເຮົາໂຂກລວມກັນໄວ້ແບບນີ້ ກໍເອົາລົງມາຜັດໃນນ້ຳມັນໃຫ້ຫອມເນາະທຸກຄົນເນາະ ກ່ອນທີ່ວ່າເຮົາຈະເອົາຜັກເອົາໝູທີ່ເຮົາຕຽມໄວ້ຫັ້ນລົງມາຜັດເນາະ. ນີ້ກໍຈະຈຽວໃຫ້ຫອມ ແລ້ວເຖິງຈະເອົາໃນສ່ວນຂອງຜັກຄະນ້າທີ່ວ່າຕຸກກະລ້າງຕັດເປັນຕ່ອນຕຽມໄວ້ລຽບຮ້ອຍແລ້ວລະທຸກຄົນ ເປັນຊິ້ນລຽບຮ້ອຍແລ້ວເນາະ ເຖິງຈະເອົາລົງມາຜັດແບບນີ້. ດຽວກໍຈະຄ່ອຍໆຜັດໄປເນາະ. ເຊິ່ງການຜັດຫັ້ນນະທຸກຄົນ ກໍເພື່ອວ່າຢາກໄດ້ຜັກທີ່ຂຽວກອບ ເຮົາບໍ່ຕ້ອງຜັດດົນເນາະ. ນີ້ກໍການປຸງລົດກໍຄືທົ່ວໄປ ຊີອິ້ວ ນ້ຳມັນຫອຍ ແປ້ງນົວ ນ້ຳຕານໜ້ອຍໜຶ່ງເນາະ ເພາະວ່າໃຫ້ເພີ່ມຄວາມກົມກ່ອມເນາະທຸກຄົນເນາະ. ນີ້ລົດຊາດແລ້ວແຕ່ຄົນມັກເດີ ສາມາດໄປໜ້ອຍຫຼາຍນີ້ປຸງເອົາຕາມຄວາມມັກເນາະ ເພາະວ່າມື້ນີ້ຕຸກບໍ່ໄດ້ໃຫ້ອັດຕາສ່ວນທີ່ວ່າຕາຍຕົວເນາະ ເຊິ່ງວ່າໃຫ້ໄປຊິມເອົາວ່າເຮົາມັກລົດຊາດແບບໃດເນາະ. ນີ້ກໍຈະຄ່ອຍຜັດໄປໜ້ອຍໜຶ່ງເນາະ. ຈາກນັ້ນກໍຈະມາຊິມລົດຊາດເບິ່ງໃນອັດຕາສ່ວນສ່ວນໃດທີ່ວ່າຕຸກລົງໄປນະ ບໍ່ຄ່ອຍໄດ້ເພີ່ມເລີຍທຸກຄົນ ກໍຄືແບບພໍດີເປະ ອາດຈະດ້ວຍທີ່ວ່າເຮົາຊິນເຄີຍກັບການເຮັດອາຫານເນາະ. ນີ້ແລ້ວກໍສຸດທ້າຍແລ້ວເຖິງຈະມາໃສ່ໃນສ່ວນຂອງໝູກອບທີ່ວ່າເຮົາຕຽມໄວ້ເດີທຸກຄົນເດີ. ອັນນີ້ກໍຈະລົງໄປຜັດແດ່ໜ້ອຍໜຶ່ງ ພໍໃຫ້ນ້ຳຊອດ ນ້ຳຫຍັງ ເຄື່ອງປຸງຂອງຜັກທີ່ວ່າເຮົາຜັດນັ້ນ ຊຶມເຂົ້າກັບເນື້ອຂອງໝູກອບໜ້ອຍໜຶ່ງກໍຖືວ່າໄດ້ແລ້ວເນາະ. ເພາະວ່າຢ່າງທີ່ບອກໄປ ເຮົາຢາກເນັ້ນທີ່ວ່າໃຫ້ຜັກຍັງຂຽວ ສີຂຽວ ແລ້ວກໍກິນແບບກອບໆ ເຮົາຈະບໍ່ໄດ້ຜັດຈົນແບບເຫຼືອງ ຫຼືຜັກມັນເລະ ມັນຈະບໍ່ໜ້າແຊບເນາະທຸກຄົນເນາະ. ເທົ່ານີ້ກໍປິດໄຟຍົກອອກໄດ້ເລີຍເນາະ. ນີ້ກໍຈະປະມານນີ້ເນາະ. ການເຮັດຜັດຄະນ້າໝູກອບກໍບໍ່ໄດ້ມີຫຍັງຫຍຸ້ງຍາກທຸກຄົນ ມີແຄ່ໝໍ້ແອຟຣາຍ ຫຼືວ່າໝໍ້ອົບລົມຮ້ອນຢູ່ບ້ານ ກໍສາມາດເຮັດໝູກອບເອງໄດ້ງ່າຍໆແບບນີ້ເລີຍ ແລ້ວກໍສາມາດເອົາມາຜັດໃສ່ກັບຜັກຫຍັງກິນແບບງ່າຍແບບນີ້ເລີຍໄດ້ເລີຍເນາະ. ອັນນີ້ກໍຄືຕຸກກໍຈະເອົາອອກ ແລ້ວກໍຈະມາຕັກເສີບໃນສ່ວນຂອງກັບເຂົ້າສວຍ ເຂົ້າຫຍັງຮ້ອນໆທີ່ວ່າເຮົາຫຸງໄວ້ແຫຼະເນາະທຸກຄົນ. ນີ້ການເຮັດອາຫານໃນມື້ນີ້ຫັ້ນກໍຫວັງວ່າຈະຖືກໃຈເນາະ ສຳລັບຜູ້ໃດທີ່ວ່າຍັງບໍ່ເຄີຍເຮັດ ຫຼືວ່າຢາກລອງເອົາສູດນີ້ໄປເຮັດຫັ້ນນະ ວິທີທີ່ວ່າຕຸເຮັດນີ້ກໍລອງເອົາໄປເຮັດໄດ້ເນາະທຸກຄົນເນາະ. ສຳລັບສູດຂອງການເຮັດໝູກອບ ແລ້ວກະການຜັດຄະນ້າແບບນີ້ເນາະ. ສຳລັບມື້ນີ້ກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມ ແລ້ວກະສະໜັບສະໜູນຊ່ອງຂອງຕຸກກີ້ in USA ຕະຫຼອດມາເລີຍເນາະ. ແລ້ວຈັ່ງໃດກໍຄືເຮົາມາເຈີກັນໃໝ່ໃນ EP ໜ້າ ຫຼືວ່າໃນຄລິບໜ້າເນາະທຸກຄົນເນາະ.